ງານຊາປະນະກິດສົບທ່ານ ຄຳດົວ ເຢຍໂກນໍ ເຮີບາງ ອະດີດຮອງເລຂາພັກແຂວງ, ອະດີດຮອງເຈົ້າແຂວງຫຼວງພະບາງ. ທ່ານ ຄຳດົວ ເຢຍໂກນໍ ເຮີບາງ ອະດີດຮອງເລຂາພັກແຂວງ, ອະດີດຮອງເຈົ້າແຂວງຫຼວງພະບາງ ໄດ້ເຖິງແກ່ມໍລະນະກຳໃນຕອນແລງຂອງວັນທີ 17 ມິຖຸນາ 2025 ດ້ວຍພະຍາດຂອງເພິ່ນ, ລວມອາຍຸໄດ້ 76 ປີ. ໃນວັນທີ 20 ມິຖຸນາ 2025 ນີ້, ການນຳຂອງແຂວງຫຼວງພະບາງ, ພະແນກການ, ກົມກອງອ້ອມຂ້າງແຂວງ, ອົງການຈັດຕັ້ງຕ່າງໆ ໄດ້ເຂົ້າຮ່ວມງານຊາປະນະກິດສົບ ຮ່ວມກັບຍາດຕິພີ່ນ້ອງຂອງທ່ານ ຄຳດົວ ເຢຍໂກນໍ ເຮີບາງ ເພື່ອໄວ້ອາໄລເປັນຄັ້ງສຸດທ້າຍຂອງການຈາກໄປຂອງທ່ານ ຄຳດົວ ເຢຍໂກນໍ ເຮີບາງ ອະດີດຮອງເລຂາພັກແຂວງ, ອະດີດຮອງເຈົ້າແຂວງຫຼວງພະບາງ. ທ່ານ ຄຳດົວ ເຢຍໂກນໍ ເຮີບາງ ເປັນການນຳອາວຸໂສຂອງແຂວງຫຼວງພະບາງ ທີ່ໄດ້ອຸທິດສະຕິປັນຍາ ແລະ ຄວາມຮູ້ຄວາມສາມາດຂອງຕົນ ເຂົ້າໃນພາລະກິດການປົກປັກຮັກສາ ແລະ ພັດທະນາແຂວງຫຼວງພະບາງ ໃນໄລຍະທ່ານປະຈຳການຮັບໃຊ້ພັກລັດ ກໍຄືຄະນະພັກອົງການປົກຄອງແຂວງຫຼວງພະບາງ ໃນຫຼາຍສິບປີຜ່ານມາ ໄດ້ເຮັດໃຫ້ລະບົບການເມືອງຂອງແຂວງຫຼວງພະບາງມີຄວາມໜັກແໜ້ນເຂັ້ມແຂງ, ເສດຖະກິດຄ່ອຍໆໄດ້ຮັບການພັດທະນາເປັນກ້າວໆ, ຊີວິດການເປັນຢູ່ຂອງປະຊາຊົນຊາວຫຼວງພະບາງ ນັບແຕ່ຕົວເມືອງຫາຊົນນະບົດຫ່າງໄກສອກຫຼີກ ໄດ້ຮັບການປັບປຸງດີຂຶ້ນຫຼາຍເທົ່າ. ການຈາກໄປຢ່າງບໍ່ມີວັນຫວນຄືນຂອງທ່ານ ຄຳດົວ ເຢຍໂກນໍ ເຮີບາງ ບໍ່ພຽງແຕ່ເປັນການສູນເສຍຜູ້ເປັນພໍ່, ເປັນລຸງ, ເປັນອາວ, ເປັນອ້າຍ ແລະ ຍາດຕິພີ່ນ້ອງຮ່ວມອຸທອນດຽວກັນ, ຍັງເປັນການສູນເສຍຜູ້ນຳທີ່ເຄົາລົບຮັກຂອງພັກລັດ ແລະ ຄະນະພັກອົງການປົກຄອງແຂວງຫຼວງພະບາງ. ພາຍຫຼັງສຳເລັດພິທີທາງສາສະໜາຢູ່ທີ່ເຮືອນຂອງທ່ານ ຄຳດົວ ເຢຍໂກນໍ ເຮີບາງ ບ້ານນາວຽງຄຳ ນະຄອນຫຼວງພະບາງ ໃນເວລາ 10 ໂມງ 30 ນາທີ ແມ່ນໄດ້ເຄື່ອນສົບໄປທີ່ອະນຸສາວະລີນັກຮົບນິລະນາມ ກອງບັນຊາການທະຫານແຂວງ ເພື່ອທຳພິທີການໄວ້ອາໄລເປັນຄັ້ງສຸດທ້າຍ ແລະ ພິທີທາງສາສະໜາຂອງພີ່ນ້ອງເຜົ່າມົ້ງ ໂດຍມີທ່ານ ຄຳຂັນ ຈັນທະວີສຸກ ເຈົ້າແຂວງຫຼວງພະບາງ, ການນຳ ແລະ ອະດີດການນຳຂອງແຂວງ, ເມືອງ, ນະຄອນ, ພະແນກການອ້ອມຂ້າງແຂວງ, ອົງການຈັດຕັ້ງຕ່າງໆ ຕະຫຼອດຮອດຍາດຕິພີ່ນ້ອງ, ໝູ່ເພື່ອນເຂົ້າຮ່ວມຢ່າງສຸດຊຶ້ງ. ຖ່າຍດ້ວຍນະ ຖ່າຍວິດີໂອ ບໍ່ຄ່ອຍລຽບ. ສະເດີມາເສຍໃສເດີ ນ້ອງນ້ອຍຢາອິນນ້ອງສະເດີຕົວກໍເກີເສຍເກີນຄື ຄົນຕ່າງມາກໍຈົ່ງເຂົ້າຄວນເຈົ້າຢ່າພັກຕົວ ຄວນເຈົ້າເຈົ້າອີຈົ່ງຕູ້ເຈົ້າເຕັງ ສະເດີຕົວເຈົ້າເຈົ້າເຈົ້າຄາ. ອີຕຸກວ່າເສົານັ້ນ ອີຕິໃນຕຸ ຍ້ອນມີສິພະນອນເຈັບໄປເຈັບເຈັບ ເປັນຕົວຜູ້ລະຄານີ້ ວ່າແຕ່ໃນພິທີເຈັບໂອເຄ. ໃນຈອນໃສ່ຊໍຮືເດີ ຊໍຮືເດີ. ໃນ ໄປເອົາແຈເຂົ້າໃນເຂົ້າເດີ ຈູໄປແລ້ວເດີ ນ້ອງໜ້ອຍຜູ້ໃນເຂົ້າເດີ. ເອົາຕົວໃນຫົວຕົວເຮົາມາຢູ່ຊື່. ເຊີນລົງນອນມາເປສາ ຂໍເຊົາເກີແຕ່ຊິມາເທົ່າມານອນແລ້ວໄປຮອດໄຊເຊົາດຽວ. ຕື່ນຕອນເຊົ້າເຈ ເອ ຜູ້ໄກ່ເດ້ເດີ ສະຫຼັບມາຄັດເຊົາເດີ. ໃນຈອງໄຊຊອກເຮີໄດ້ຫຼາຍເກັບເປັນ ໃນຈຸກເອຄູລອນດາເນາະ ເຈຄູນະເປັນໃນເອຄູລອນດາຫານັ້ນເນາະ.